ຫົວໜ້າຊ່າງເພິ່ນໄດ້ໂອ້ໄດ້ລົມກັນນະບໍ່? ໂອ້ລົມແລ້ວ. ໂອ້ຍ ເນາະ ໂອ້ລົມ ພີ່ນ້ອງ ວານນີ້. ແລະເອົາແບບເອົາແຜນເພິ່ນໃຫ້ເບິ່ງນະບໍ່? ເອົາຮູບເອົາພາບເພິ່ນ ບອກແລ້ວເນາະ. ລາວເຫັນແລ້ວພາບນັ້ນ. ແລ້ວເພິ່ນຊິວ່າແນວໃດເນາະ ຊ່າງເນາະ ຄ່າສົ່ງຄ່າສ້າງ ບໍ່ແມ່ນວ່ານັ້ນແຫຼະ ຕ່າງຫາຕ່າງອັນນີ້ກັນນີ້ແຫຼະ ພີ່ນ້ອງເອີຍເນາະ. ລອງເວົ້າມາເບິ່ງຢູ່ ຊິໄດ້ແຈ້ງທີມງານເພິ່ນນີ້ນະເນາະ. ແບບວ່າເຮືອນໂຕນີ້ໃຫ້ຊ່າງມ້າງເລີຍບໍ່ ຫຼືວ່າແນວໃດ? ພີ່ນ້ອງເນາະ ເອົາເປັນວ່າໂຕນີ້ນັ້ນຊິຫາໝູ່ຫາຄົນນຳບ້ານເອງກໍໄດ້ ມ້າງຫັ້ນນະ. ໂດຍ ບໍ່ກ່ຽວກັບຊ່າງກໍໄດ້ ໂຕມ້າງນີ້ເນາະ. ໂດຍ ໂດຍ. ເອົາສະເພາະເຮັດໂຕເຮືອນຊື່ໆ ໂດຍ ເນາະ. ເພິ່ນວ່າເທົ່າໃດອ້າຍຊ່າງເນາະ? ຂໍນຳມາ 25 ລ້ານ ແບບນີ້ ເກົ້າຕົ້ນ ແບບນີ້. ເຮືອນເກົ້າຕົ້ນ ເກົ້າຕົ້ນ ແລ້ວກະເຮັດບັນໄດຂຶ້ນເນາະ ໃສ່ລູກຕິ່ງສະເພາະສອງ ນີ້ ໂອ້ ໄດ້ໃສ່ເປັນສອງທົນດ້ານ. ຫ້ອງນອນນີ້ຫ້ອງໜຶ່ງ. ຫ້ອງນີ້ຫ້ອງໜຶ່ງ ສອງຫ້ອງ ສອງຫ້ອງ ແມ່ນແຫຼະ. ຫ້ອງໜຶ່ງນະ ເຮັດກວ້າງເລີຍ. ແຊກເດ້ ໄປພຸ້ນ ແຊກເດ້ ນີ້ໄປພຸ້ນເດ້ ເສົາໜຶ່ງຢູ່ນີ້ເດ້. ແມ່ນ ມັນກະນີ້ ຄ້າຍໆໂຕນີ້ແຫຼະ ອັນຮູບມັນນະ. ແຕ່ມັນເປັນຫ້ອງ ເປັນແບບອັນຫຼັງດຽວ. ແມ່ນ ຫຼັງດຽວ. ຊົງງ່າຍໆຢູ່ດອກ. ນີ້ໆ ຄ້າຍໆໂຕນີ້ແຫຼະນີ້. ເນາະ ທາງບ່າວຈັນ ພີ່ນ້ອງເອີຍ ລ່າສຸດນີ້ກະໄດ້ໂອນເງິນເນາະ ຄ່າໄມ້ໃຫ້ທາງຊ່າງເພິ່ນເປັນທີ່ຮຽບຮ້ອຍ 17 ລ້ານ ພີ່ນ້ອງເນາະ 17 ລ້ານກັບ 5 ແສນກີບເນາະ. ພໍດີທາງບ່າວຈັນອອກໃຫ້ກ່ອນ ທາງບ່າວບຸນບ້ານປ່າ 5 ລ້ານ ແລ້ວກະບ່າວບຸນສາລະວັນ 5 ລ້ານ ພີ່ນ້ອງເອີຍເນາະ. ກະດຽວທາງບ່າວບຸນເພິ່ນວ່າຊິເອົາມາຄືນໃຫ້ວ່າຊັ້ນ ພີ່ນ້ອງເອີຍ. ເງິນສ່ວນທາງນຳບ່າວຈັນຢູ່ໃນຕອນນີ້ ພີ່ນ້ອງເອີຍເນາະ ຍັງ 3 ລ້ານກັບ 5 ແສນກີບເດີ ພີ່ນ້ອງເດີເນາະ. ກ່ອນອື່ນພີ່ນ້ອງ ມື້ນີ້ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ມາເປີດຄລິບຢູ່ກອງໄມ້ນ້ອງບຸດສະບາເພິ່ນມື້ນີ້ ພ້ອມກັບທາງອ້າຍຊ່າງເພິ່ນເນາະ. ສະບາຍດີອ້າຍຊ່າງ. ສະບາຍດີ. ພີ່ນ້ອງເອີຍ ເປັນຈັ່ງໃດເນາະ? ມື້ວານນີ້ທາງບ່າວຈັນໄດ້ບອກທາງທີມຊ່າງເພິ່ນວ່າໃຫ້ປະເມີນຄ່າສ້າງເນາະ ແບບແຜນກວ້າງ 5 ແມັດ ຍາວ 7 ພີ່ນ້ອງເອີຍ ກັ້ນສອງຫ້ອງເນາະ ເມັດເສັດເບິດຫັ້ນແຫຼະວ່າຊັ້ນຊະ. ພ້ອມຂຶ້ນຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ມາລຸ້ນກັນມື້ນີ້ວ່າຊ່າງເພິ່ນຊິບອກເທົ່າໃດເນາະ ພີ່ນ້ອງເນາະ. ເຮົາຊິສູ້ໄຫວບໍ່? ຖ້າແພງເກີນໄປເຮົາກະຊິໄດ້ຫາຜູ້ໃໝ່ເນາະ. ຖ້າວ່າສົມມາພາຄວນ ເຮົາກະຊິເອົາເພິ່ນນີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນກະບໍ່ໄດ້ໄປໄກນະເນາະ. ເອົາ ດຽວເຮົາມາທັກມາຖາມນຳກັນມື້ນີ້ພີ່ນ້ອງ ເປັນເທົ່າໃດຄ່າສ້າງເນາະ. ເອົາ ລຸ້ນນຳກັນພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ພັກທ່ຽງແລ້ວບໍ່ມື້ນີ້? ພັກທ່ຽງແລ້ວ. ເອົາ ກິນກັບຫຍັງ ເຂົ້ານ້ຳເພິ່ນຍໍໄປສັງແດ່ມື້ນີ້? ຊີ້ນແບ້ເພິ່ນຍໍ. ໂອ້ໂທ້ ກິນແຊບກິນນົວແທ້ເນາະ ມັນກໍຄັກແລ້ວອັນນີ້ພີ່ນ້ອງເອີຍ. ຍັງອີກປະມານຈັກມື້ຊິແລ້ວ? ແລ້ວແຫຼະຊ່ຳນັ້ນ. ຮະ? ແລ້ວແຫຼະ. ເອົາ ເພິ່ນຈ້າງຊ່ຳນີ້ບໍ່? ຊ່ຳນີ້ແຫຼະ. ໂອ້ຍ ຄືວ່າໄວແທ້ ຄື ເອົາ ວ່າແອ້ມແຜ່ນແອ້ມຝາ. ແຜ່ນປູກໍລາວໃສ່ເອງ. ຝາກໍລາວໃສ່ເອງ. ອັນນີ້ເພິ່ນສະເພາະໃຫ້ເຮັດຫຼັງຄາຊື່ໆ. ໂດຍ. ກັບໂຄງເນາະ. ໂດຍ. ໂອ້ ພີ່ນ້ອງເອີຍ ຫົວໜ້າຊ່າງເພິ່ນໄດ້ໂອ້ໄດ້ລົມກັນນະບໍ່? ໂອ້ລົມແລ້ວ. ໂອ້ຍ ເນາະ ໂອ້ລົມ ພີ່ນ້ອງ ວານນີ້. ແລະເອົາແບບເອົາແຜນເພິ່ນໃຫ້ເບິ່ງນະບໍ່? ເອົາຮູບເອົາພາບເພິ່ນ ບອກແລ້ວເນາະ. ລາວເຫັນແລ້ວພາບນັ້ນ. ແລ້ວເພິ່ນຊິວ່າແນວໃດເນາະ ຊ່າງເນາະ ຄ່າສົ່ງຄ່າສ້າງ ບໍ່ແມ່ນວ່ານັ້ນແຫຼະ ຕ່າງຫາຕ່າງອັນນີ້ກັນນີ້ແຫຼະ ພີ່ນ້ອງເອີຍເນາະ. ລອງເວົ້າມາເບິ່ງຢູ່ ຊິໄດ້ແຈ້ງທີມງານເພິ່ນນີ້ນະເນາະ. ແບບວ່າເຮືອນໂຕນີ້ໃຫ້ຊ່າງມ້າງເລີຍບໍ່ ຫຼືວ່າແນວໃດ? ເລື່ອງມ້າງນີ້ຫາຄູ່ຫາຄົນກໍໄດ້ຕິເນາະ. ຢ້ານວ່າຊິໃຫ້ໄລ່ແບບວ່າໃຫ້ຊ່າງລວມເລີຍບໍ່? ຊ່າງ ລວມທັງມ້າງທັງຫຍັງເລີຍຊິບໍ່? ລວມທັງມ້າງເລີຍ. ໂອ້ ແບບນັ້ນນີ້ມັນກໍຄືຊິໜັກຊ່າງເກີນເດີພີ່ນ້ອງເນາະ. ເອົາເປັນວ່າໂຕນີ້ນັ້ນຊິໃຫ້ຫາໝູ່ຫາຄົນນຳບ້ານເອງກໍໄດ້ ມ້າງຫັ້ນນະ. ໂດຍ ບໍ່ກ່ຽວກັບຊ່າງກໍໄດ້ໂຕມ້າງນີ້ເນາະ. ໂດຍ ໂດຍ. ເອົາສະເພາະເຮັດໂຕເຮືອນຊື່ໆ ໂດຍ ເນາະ. ເພິ່ນວ່າເທົ່າໃດອ້າຍຊ່າງເນາະ? ຂໍນຳມາ 25 ລ້ານ. 25 ລ້ານ. ໂດຍ. ພີ່ນ້ອງເອີຍເນາະ ລາຄານີ້ແບບວ່າຕໍ່ລອງໄດ້ຢູ່ບໍ່ຊ່າງ? ແບບຂໍຂະຫຍັບຂະຫຍອດລົງອີກໄດ້ບໍ່? ໄດ້ຢູ່ ໄດ້ຢູ່. ດຽວຈຶ່ງລົມກັນອີກເນາະ. ໂດຍ. ດຽວ ແຕ່ເພິ່ນເອີ້ນມານີ້ 25 ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ງົບປະມານເຮົາກໍຍັງບໍ່ຄົງບໍ່ພໍສ່ຳໃດດຽວນີ້ໄດ໋ເນາະ. ດຽວເຮົາຖາມທີມງານອີກກ່ອນເດີຊະເດີ. ໂດຍ. ເນາະ ແຕ່ວ່າບອກມາແລ້ວເນາະ 25 ເນາະ. ໂດຍ. ລາຄານີ້ກໍຫຼຸດລຸ້ຍກັນໄດ້ຢູ່ເນາະ. ໄດ້ຢູ່. ກ່ອນ FC ຖາມຕົ້ນແບບເຮືອນມີບໍ່ນັ້ນນະ? ມີ ເອົາໃຫ້ເບິ່ງແລ້ວເນາະ. ດຽວນີ້ໃຫ້ອ້າຍເພິ່ນເບິ່ງອີກກ່ອນ. ເບິ່ງ ດຽວເດີ ເບິ່ງນຳກັນຫຼາຍຄົນ. ເບິ່ງ FC ເບິ່ງບໍ່ເຮັດບໍ່ໄດ້ນະ ເບິ່ງກ່ອນ. ລອງ ດຽວລອງເບິ່ງນຳກັນອີກ ດຽວ ຕາມໄດ້ລາຄາດອກວ່າ ຕາມແບບອັນອາຈານມັນມາ. ດຽວ ດຽວ ຕາມມັນອັນແຫຼະ ຈ້າງທົ່ວໄປແຫຼະ ນີ້ຫວາ. ນີ້ ແບບນີ້ເນາະ ຮູບນີ້. ບໍ່ ເຮືອນນາງປາຫັ້ນແນວນີ້ບໍ່? ບໍ່ ສະໄຕລ໌ນີ້ຕ່າງອີກເນາະ. ຕ່າງ ເຮືອນນາງປາເປັນ ແຕ່ໃຫ້ເບິ່ງໂຕນີ້ມັນບໍ່ຖືກນະ ຄຳເບິ່ງໃຫ້ເຮັດແບບນັ້ນແບບໃໝ່. ແບບນີ້ແຫຼະ ນີ້ບໍ່ແມ່ນ ນີ້ ແບບນີ້ ເກົ້າຕົ້ນ ແບບນີ້. ເຫັນເກົ້າຕົ້ນ ເກົ້າຕົ້ນ ແລ້ວກະເຮັດບັນໄດຂຶ້ນເນາະ ໃສ່ລູກຕິ່ງສະເພາະສອງ ນີ້ ໂອ້ ໄດ້ໃສ່ເປັນສອງທາງດ້ານ. ຫ້ອງນອນນີ້ຫ້ອງໜຶ່ງ ຫ້ອງນີ້ຫ້ອງໜຶ່ງ ສອງຫ້ອງ ສອງຫ້ອງແມ່ນແຫຼະ. ຫ້ອງໜຶ່ງນະ ເຮັດກວ້າງເລີຍ ຍາວເລີຍຫ້ອງໜຶ່ງ. ມັນຕົວແຊກເດ້ ໄປພຸ້ນ ແຊກເດ້ ມີໄປພຸ້ນເດ້ ເສົາໜຶ່ງຢູ່ນີ້ເດ້. ແມ່ນ ມັນກະນີ້ແບບຄ້າຍໆໂຕນີ້ແຫຼະ ອັນຮູບມັນນະ. ແຕ່ວ່າເປັນຫ້ອງ ເປັນແບບອັນຫຼັງດຽວ. ແມ່ນ ຫຼັງດຽວ. ຊົງງ່າຍໆຢູ່ດອກ. ນີ້ ຄ້າຍໆໂຕນີ້ແຫຼະນີ້ ຊົງຫຼັງຄາມັນ. ແຕ່ວ່າມັນມີລູກຕິ່ງມັນນີ້ ໄປພຸ້ນ. ປາດຫ້ອງໂດຍເຈາະລູກຕິ່ງ. ແຕ່ວ່າຄ້າງໂຕໃນນີ້ ຂ້າງພຸ້ນນະ ໄປຊົມພຸ້ນນະ ຂ້າງເດ້ ຂ້າງເບິດເລີຍ. ມີແຕ່ຫ້ອງດຽວ ຕິດກັນໄວ້ນີ້ນະ ມີແຕ່ຫ້ອງດຽວເທົ່ານັ້ນ ເປັນໝ່ອງນັ່ງດິນຫັ້ນນະເນາະ ເປັນທາງຂຶ້ນຫັ້ນ. ຫ້ອງດຽວເດ້ ຫ້ອງດິນນະເດ້. ແມ່ນແລ້ວ ເປັນເວິງວ່າງ ເວິງວ່າງນະ ເຂົາເອີ້ນວ່າຊົງວ່າງ. ກວ້າງ 5 ແມັດ ຍາວ 7 ຍາວ 7 ແມ່ນ ຄວາມກວ້າງນີ້ 5 ຍາວ 7 ພີ່ນ້ອງເອີຍ ເກົ້າເສົາ 5 ຄູນ 7 5 ຄູນ 7 ກວ້າງ. ແຕ່ວ່າຝານີ້ບໍ່ໄດ້ໃຫ້ກົບ ບໍ່ໄດ້ໃຫ້ເດົາ ເອົາເປັນຝາເຊີລາ ມີແຕ່ຕັດໃສ່ຢ່າງດຽວເນາະ ບໍ່ຕ້ອງກົບ. ມີແຕ່ກົບແຕ່ພວກ ຖ່າຍໃຫ້ພວກນີ້ເບິ່ງ. ບໍ່ ຫັ້ນລະເບິ່ງ. ດຽວ ອັນ ດຽວເຮົາຊິເອົາຮູບມາໃຫ້ໃໝ່ອີກ ຕົວໃໝ່ນຳ ເທື່ອມັນບໍ່ຖືກກໍມີຕົວນີ້ ຕົວນີ້ມັນ FC ໄດ້ຕົວໃໝ່ເດ້ຊັ້ນ ບໍ່ໄດ້. ບໍ່ ເອົາແບບນີ້ແຫຼະ ແຕ່ວ່າ ໂດຍໆ ເອົານີ້ເນາະ ໃນບ່ອນ ມັນຍັງຮູບກັນໄດ ແຕ່ແມ່ນຮູບອັນຊົງຍົນໄວກະມວຍ. ດຽວເຮົາເອົາຮູບຕົວໃໝ່ໃຫ້ເບິ່ງອີກ. ໄອ້ນີ້ຊົງແບບອັນຝຣັ່ງ. ນີ້ພີ່ນ້ອງເອີຍ ເພິ່ນຍັງ ບາງຄົນ ຊ່າງບາງຄົນເພິ່ນຍັງບໍ່ເຂົ້າໃຈເນາະ ເອົາແບບໃຫ້ເພິ່ນເບິ່ງຊັດໆກັນໃກ້ໆເລີຍວ່າແບບນີ້ເດີເນາະ 25 ລ້ານເນາະ. ໂດຍ. ແຕ່ວ່າເຮົາໄປບອກທີມງານກ່ອນເດີ. ໂດຍ. ດຽວເຮົາຊິມາຕໍ່ອີກ. ໂດຍ. ເນາະ ຫຼຸດໄດ້ຢູ່ເນາະ ເວົ້າກັນໄດ້ເນາະ ວ່າຊ່ອຍກັນນີ້ແຫຼະ ນ້ອງເພິ່ນກໍບໍ່ມີຫັ້ນນະ ເບິ່ງຜູ້ໜຶ່ງໃນນັ້ນແຫຼະ. ກັບອີກຢ່າງ ຢູ່ໃນບ້ານອີກ ບໍ່ໄດ້ໄປທາງອື່ນເນາະ. ໂດຍ. ບໍ່ໄດ້ເສຍນ້ຳເມືອງນ້ຳມັນຫັ້ນແຫຼະ. ເລື່ອງຕົວມ້າງນີ້ ຊິໃຫ້ນ້ອງເພິ່ນຫາບ້ານຫາເມືອງເອງດອກ. ໂດຍ. ເນາະ. ໂດຍ. ບໍ່ຂຶ້ນກັບຊ່າງກໍໄດ້ ຕົວນີ້ພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆຊ່າງຊັ້ນເນາະ ດຽວມື້ໜ້າຊິອັນມາຕໍ່ນຳເດີ. ໂດຍ. ເນາະ ມາບອກທີມງານກ່ອນພີ່ນ້ອງເອີຍ. ໂດຍ. ເກີນຊຸມເຮົາທີ່ຊຸມເຮົາຄິດໄວ້ຢູ່ ເພາະວ່າຊຸມເຮົາເຄີຍເຮັດຫຼັງນີ້ຍັງບໍ່ໄດ້ສ່ຳນີ້ເນາະ ລາຄານະ. ດຽວໄປບອກທີມງານກ່ອນ ລາຄານີ້ ຕົວນີ້ຍັງບໍ່ຮອດ 25 ລ້ານ ພີ່ນ້ອງເອີຍ. ແຕ່ວ່າດຽວຈັ່ງລອງປຶກສາເບິ່ງພວກເພິ່ນຕື່ມອີກເນາະ. ອ່ະເນາະ ໂອເຄ ໂທ້ ໄດ້ຮູ້ລາຄົງລາຄາເພິ່ນເອີ້ນມາແລ້ວພີ່ນ້ອງ 25 ລ້ານ ປະຫານໃຈເນາະ. ແຕ່ວ່າເຮົາເຮັດເຮືອນນ້ອງມາຍນ້ອງທາຍນີ້ຍັງບໍ່ຮອດເນາະ ຍັງບໍ່ແພງສ່ຳນີ້ນະ ແຕ່ວ່າລາວວ່າກະລົດໄດ້ເນາະ ຂໍໄດ້. ດຽວເຮົາຈັ່ງລົມນຳທີມງານ ດຽວຈັ່ງມາຕໍ່ລາວ. ກໍບໍ່ກ້າຕໍ່ແລ້ວພີ່ນ້ອງເອີຍ ເພາະວ່າຍັງງົບຄ່າສ້າງຍັງບໍ່ພໍ ຍັງລະດົມເກັບກັນຢູ່ເນາະ. ສະບາຍດີເນາະ. ຢູ່ເຮືອນມື້ນີ້. ໂດຍ. ໂອເຄພີ່ນ້ອງເອີຍເນາະ. ໃສສາພໍ່ກັບນ້ອງໄປທາງໃດເບິດແລ້ວ? ໄປດິນໄປອັນວຽກໄປງານເບິດແລ້ວເນາະ. ໂດຍ. ເອົາ ພີ່ນ້ອງເອີຍ ເຂົ້າມາມື້ນີ້ ເອົາຂອງກິນມາຕ້ອນເນາະ. ປີ້ງໄກ່ກັບອີ່ຫຍັງແດ່ພີ່ນ້ອງເອີຍເນາະ. ເອົາໄວ້ກິນເດີ. ໂອ້ຍ ມື້ວານນີ້ພາກັນລົມປ່ອງອຶກກະທຶກເນາະ. ໂດຍ. ມັນກະໝຸ່ນຄັກອີ່ຫຼີ ເຮືອນເຈົ້າກະໄດ້ເນາະ. ໂດຍ. ລະມັດລະວັງເດີເນາະ ໄປເຮັດຢູ່ເຮັດກິນແຕ່ລະມື້ຫັ້ນ. ໂອ້ຍ ສະຫຼຸບລົງແຂ່ງຫັກຂາຫັກກັນແລ້ວແລ້ວ ເປັນຜູ້ແຊກຜູ້ສາວຊ້ຳເນາະ ຍັງບໍ່ໄດ້ຜົວນຳໝູ່ຢູ່. ຈັກປີແລ້ວປີນີ້? 18 ເດ້ພີ່ນ້ອງເອີຍເນາະ. ກິນເຂົ້າກັບຫຍັງຊະມື້ນີ້? ແກງໜໍ່ໄມ້ ແກງໜໍ່ໄມ້ເນາະ. ສະບາຍ ກິນເຂົ້າແລ້ວ. ກິນແລ້ວ ມີແຕ່ອ້າຍຊິພາກັນກັບມື້ນີ້. ໂດຍ. ເດີ. ມີແຕ່ຊຸມເຈົ້າລໍຖ້າອັນໄມ້ມາເດີ. ໂດຍ. ໄມ້ມາແລ້ວສົ່ງຫາບ່າວຈັນແດ່ເນາະ. ມັນຊິມີ 15 ໂຕກັບແປ້ນອີກຫ້າແຜ່ນ. ໂດຍ. ເນາະ ກັບໄມ້ໃຫຍ່ກວ່າໝູ່ດອກ ໄມ້ໂຕທີ່ວ່າຄືເຮັດຄາງມັນນັ້ນແຫຼະເນາະ. ໂດຍ. 15 ເສັ້ນ ແລ້ວກະໄມ້ແປ້ນຫ້າແຜ່ນເນາະ. ຖ້າເພິ່ນມາແລ້ວສົ່ງບອກອ້າຍເດີ. ໂດຍ. ເນາະ ມາໄມ້ມາເດີ ເພາະວ່າມື້ນີ້ເພິ່ນຊິມາຢູ່ ແຕ່ວ່າຍັງມາບໍ່ຮອດ. ເພາະວ່າອັນຄົນທີ່ວ່າສົ່ງໄມ້ມື້ນັ້ນ ລາວບໍ່ສະບາຍເນາະ ດຽວຊິຫາຜູ້ໃໝ່ມາ ເພິ່ນວ່າ ຊ່ວງຄ່ຳໆພຸ້ນແຫຼະ ຕາມເບິ່ງເນາະ. ໂດຍ. ມີແຕ່ຖ້າຮັບນຳເພິ່ນເດີເນາະ. ສະບາຍ ຊິກັບມື້ນີ້ເລີຍບໍ່? ແມ່ນ. ບໍ່ມີຂອງມາຝາກ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ທາງບ່າວບຸນເພິ່ນແຜ່ໃບຕອງນຳນ້ອງຈັນເພິ່ນກັບນ້ອງຫົວ ຊິເມືອເຮັດບຸນເຮືອນແມ່ຕູ້ຢູ່ ອັນຍາດຂອງບ່າວຈັນຢູ່ເຮືອນຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນແຜ່ໃບຕອງກ້ວຍເມືອຫໍ່ເຂົ້າຕົ້ມເນາະ. ບໍ່ເປັນຫຍັງ ໄດ້ແລ້ວເນາະ ຂອງຝາກຂອງຕ້ອນກໍຂໍແຕ່ຊຸມເຈົ້າມີຢູ່ມີກິນກໍພໍແລ້ວເນາະ. ບໍ່ໄດ້ຫາຫຍັງໄດ໋ ມັນຈັກຊິຫາຫຍັງເນາະນ້ອງເນາະ. ຂອງຝາກຂອງຕ້ອນກໍລຳພັງຫາກິນແຕ່ລະມື້ກໍຍາກແຫຼະພີ່ນ້ອງເອີຍ. ກໍຊິເອົາ ແຕ່ ຮະ ຊິໄປເມືອມື້ນີ້ ຫາບໍ່ທັນເນາະ. ບໍ່ເປັນຫຍັງ ຮອບໜ້າ ຮອບໜ້າເດີ. ໂດຍ. ເມືອອັນນັ້ນກ່ອນ ພ້າວເມືອຮັບລົດ ລົດບ່າວຈັນມາແລ້ວພີ່ນ້ອງເອີຍເນາະ. ມື້ອື່ນເພິ່ນພາກັນນັດອອກໄປເອົາເນາະ ພາກັນລຸ້ນເບິ່ງວ່າຊິເປັນແນວໃດ ຄັນໃໝ່ບໍ່ພີ່ນ້ອງເອີຍ ຫຼືວ່າເພິ່ນເອົາຄັນເກົ່າໃຫ້ບໍ່. ທາງຮ້ານເພິ່ນວ່າຢືນຢັນເນາະ ກາຣັນຕີວ່າຄັນໃໝ່ເດີ ເພິ່ນວ່າພີ່ນ້ອງເອີຍເນາະ. ບໍ່ໄດ້ເອົາຄັນກົງຄັນເກົ່າ ເພິ່ນກໍບໍ່ກ້າເຮັດກັບລູກຄ້າແບບນັ້ນວ່າຊັ້ນເນາະ. ກໍດຽວໄປເບິ່ງໄປຊົມນຳກັນ ມື້ອື່ນ ມື້ສັນວັນດີວ່າຊັ້ນພີ່ນ້ອງເອີຍ. ມາແລ້ວເນາະ ຄ່າສ້າງແພງເນາະ 25 ລ້ານພຸ້ນພີ່ນ້ອງເອີຍ. ປາດໂທ້ ເຮັດແນວໃດສະບາດນີ້ ເງິນມີແຕ່ 10 ກວ່າລ້ານໜຶ່ງນຳພວກອ້າຍດຽວນີ້ນະເນາະ. ມີ 16 17 ລ້ານໜຶ່ງພີ່ນ້ອງເອີຍເນາະ. ເພາະວ່າເງິນຈາກເຫຼືອຈາກຊື້ໄມ້ຊື້ຕອກນີ້ຍັງເຫຼືອຢູ່ 10 ກວ່າລ້ານຕອນນີ້ນະ. ຖ້າຊາວ ເຄີຍເຮັດເຮືອນນ້ອງມາຍນ້ອງທາຍນີ້ ຄ່າສ້າງເພິ່ນ 21 ລ້ານພີ່ນ້ອງເອີຍເນາະ 21 22 ລ້ານນີ້ແຫຼະ. ແຕ່ວ່ານີ້ ອັນນັ້ນນະ ເພິ່ນໄລ່ຄ່ານ້ຳເມືອກນ້ຳມັນເດີນທາງເນາະ. ແຕ່ວ່າໂຕນີ້ນັ້ນສ້າງຢູ່ໃນບ້ານນີ້ເນາະ ຊິເປັນໄປໄດ້ບໍ່ເນາະ ຊິຂໍນຳເພິ່ນຈັກ 20 ລ້ານຊີ້ນະເນາະ. ໂດຍ. ໄດ້ຢູ່ບໍ່? ດຽວໃຫ້ງົບມັນພໍກ່ອນ ເຮົາຈັ່ງຊິມາຕໍ່ນຳເພິ່ນເນາະ. ໂດຍ. ອັນນີ້ຢ້ານວ່າຕໍ່ເພິ່ນແຫຼະ ຢ້ານບໍ່ມີງົບເຮັດ ຢ້ານອັນວ່າເພິ່ນຊິວ່າກັນຊື່ໆເນາະ. ມີແຕ່ຊິແຈ້ງ FC ແຈ້ງທີມງານກ່ອນວ່າ 25 ເພິ່ນເອີ້ນມາເນາະ. ແຕ່ວ່າຕໍ່ລອງໄດ້ຢູ່ລາວວ່າພີ່ນ້ອງ ກະບໍ່ແນ່ເນາະ ຖ້າວ່າງົບມີ 20 ລ້ານ ຕໍ່ນຳເພິ່ນ 20 ລ້ານ ຈັກວ່າໄດ້ໄປຈັກເນາະ. ໂດຍ. ໃຫ້ນ້ອງຫົວ ໃຫ້ນ້ອງບຸດນີ້ລະເວົ້ານຳເພິ່ນນຳເດີ. ຮູ້ຈັກກັນກັບເພິ່ນຢູ່ບໍ່? ຮູ້ຈັກ. ລຶ້ງເຄີຍກັນຢູ່ເນາະ. ໂດຍ. ໃຫ້ອັນທາງເພິ່ນຂໍນຳແດ່ ຖ້າວ່າໄດ້ 20 ລ້ານກໍດີເດີ ຕໍ່ນຳເພິ່ນ ຂໍນຳຈັກ 20 ລ້ານໄດ້ບໍ່? ເພິ່ນຍັງງົບບໍ່ພໍຕອນນີ້ກໍໄດ້ ມີ 17 ລ້ານໜຶ່ງພີ່ນ້ອງເອີຍເນາະ. ເຮັດຈັ່ງໃດເດ້ບາດນີ້ເນາະ. ຍັງອີກ 3 ລ້ານ ເພື່ອຊິຮອດ 20. 15 16 ລ້ານໜຶ່ງຕອນນີ້ນະ. ຄຳວ່າໄດ້ 20 ກໍຈັ່ງວ່າກັນອີກເນາະ ມື້ໜ້າເດີນ້ອງເດີ. ເນາະ ທັກຖາມສ່ຳນີ້ກ່ອນມື້ນີ້ພີ່ນ້ອງເອີຍ. ຈ່າຍຮຽບຮ້ອຍແລ້ວໄມ້ເດີເນາະ. ມີແຕ່ຢາກໃຫ້ນ້ອງຂອບມຸກຂອບໃຈທາງພໍ່ໃຈດີຜ່ານທາງຊ່ອງຂອງບ່າວຈັນແດ່ເນາະ ພໍ່ພູກັບແມ່ເຮືອງເນາະ ທີ່ເພິ່ນຮ່ວມສົມທົບຊື້ໄມ້ເຈົ້ານີ້ແຫຼະພີ່ນ້ອງເອີຍ ເນາະ. ພໍ່ແມ່ເພິ່ນນັ່ງເບິ່ງຢູ່ເດ້ຕອນນີ້ພີ່ນ້ອງເອີຍ ຂອບມຸກຂອບໃຈເພິ່ນອີກແດ່. ຂອບໃຈແມ່ພູ ແລະ ພໍ່ເຮືອງນຳເດີທີ່ ບໍ່ແມ່ນ ພໍ່ພູແມ່ເຮືອງເນາະ ສະຫຼັບກັນ. ຂອບໃຈພໍ່ພູ ແລະ ແມ່ເຮືອງນຳເດີ ທີ່ຊ່ວຍນ້ອງ ຊື້ໄມ້ໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ແລະ ຂອບໃຈບ່າວຈັນນຳເດີ ທີ່ມາຢ້ຽມນ້ອງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍເນາະ ອ້າວ ພີ່ນ້ອງເນາະ ກະນີ້ແຫຼະ ບໍ່ແມ່ນວ່າເຮັດໃຫ້ຜູ້ໜຶ່ງຜູ້ດຽວເດີເນາະ ຢູ່ນຳກັນເບິດທຸກຄົນ. ອັນນີ້ຊິເປັນເຮືອນມູນເດີເນາະ ບໍ່ມີໃຜເປັນເຈົ້າຂອງ ບໍ່ແມ່ນວ່າຂອງຜູ້ໃດຜູ້ໜຶ່ງແລ້ວຜິດກັນແລ້ວໄລ່ຜູ້ນັ້ນຜູ້ນີ້ອອກບໍ່ໄດ້ເດີເນາະ. ໂດຍ. ອັນນີ້ເພິ່ນເຮັດໃຫ້ຢູ່ນຳກັນລຸ້ນລູກລຸ້ນຫຼານເນາະ ຢູ່ນີ້. ສົມມຸດວ່າເຈົ້າຊິໄປນຳຜົວເນາະ ຢູ່ບ້ານອື່ນເມືອງໄກພຸ້ນ ບໍ່ຖືກກັບລູກກັບຜົວແຫຼະ ມາຢູ່ເຮືອນຫຼັງນີ້ຄືເກົ່າກໍໄດ້ເນາະ. ບໍ່ແມ່ນວ່ານ້ອງເອົາເມຍແລ້ວເອົາມາຢູ່ເຮືອນແລ້ວບໍ່ມີທາງອື່ນ ບໍ່ ເຂົ້າມາບໍ່ໄດ້ແລ້ວ ບໍ່ເອົາແບບນັ້ນເດີເນາະ. ຢູ່ນຳກັນຈົນພຸ້ນແຫຼະພີ່ນ້ອງເອີຍ ເປັນໝ່ອງຊົນ ເປັນໝ່ອງພັກພິງເນາະ ຕາບລຸ້ນລູກສູ່ລູກພຸ້ນແຫຼະເດີເນາະ. ໃຫ້ເຂົ້າໃຈວ່າ ໂອ້ຍ ເພິ່ນເຮັດໃຫ້ສາວບຸດເນາະ ລົງເປັນຂອງລຸງບຸດ ບໍ່ແມ່ນເນາະ ເພິ່ນເຮັດໃຫ້ຢູ່ນຳກັນເດີລູກເດີເນາະ ເຂົ້າໃຈຕົງກັນເນາະ. ໂດຍ. ໂອເຄ ແຕ່ວ່າຕອນນີ້ຍັງບໍ່ພຽງບໍ່ພໍພີ່ນ້ອງເອີຍ ງົບຄ່າຊົງຄ່າສ້າງເນາະ ຍັງຫຼາຍຢ່າງຢູ່ເນາະ. ຕາມທີ່ບ່າວຈັນມີປະສົບການເຮັດເຮືອນມານີ້ ບ່າວຈັນຊິເອົາຄ່າສ້າງໃຫ້ພໍກ່ອນ ຈັ່ງລົງມືເຮັດແນວອື່ນເນາະ. ເພາະວ່າຖ້າຄ່າຊົງຄ່າສ້າງບໍ່ພໍນີ້ ໂອ້ຍ ຍາກເດ້ພີ່ນ້ອງເອີຍ. ຖ້າຄ່າສ້າງພໍນີ້ ເຮົາເຮັດໂຕຍຸກໂຕຍໍອີ່ຫຍັງ ໂຄງຮ່າງອີ່ຫຍັງຂຶ້ນໄວ້ກ່ອນກໍໄດ້ເນາະ. ດຽວເຮົາກໍຈ່າຍເງິນຄ່າສ້າງເພິ່ນໄປສ່ວນໜຶ່ງຊີ້ນະ. ຖ້າຄ່າສ້າງບໍ່ພໍນີ້ ຂະມັງໄດ້ໂຕນັ້ນພີ່ນ້ອງເອີຍເນາະ. ເອົາ ຈັ່ງໃດດຽວມື້ໜ້າຈັ່ງຊິເຂົ້າມາຫາເຈົ້າໃໝ່ອີກເນາະ. ມື້ນີ້ໄປປ່າກ່ອນຊະນ້ອງ. ສະບາຍດີເນາະ. ໂອເຄ ຮັກສາໄມ້ໄວ້ດີໆເດີ. ໂດຍ. ລະວັງຄົນລັກໄປເດ້ ກາງຄ່ຳກາງຄືນພີ່ນ້ອງ. ບໍ່ມີໃຜລັກດອກເນາະ. ໂດຍ. ໂອເຄ. ເພິ່ນນັ້ນຫານອັນນີ້ອອກບໍ່ອັນນີ້? ຫານໃບອັນນີ້ອອກ ມັນຮົ່ມໂພດເນາະ. ສະຫຼຸບແລ້ວຍັງບໍ່ກ້າຕໍ່ລອງນຳເພິ່ນເດີພີ່ນ້ອງ ຄ່າສ້າງ ເພາະວ່າຊິຕໍ່ຊິລອງໄປກະມັນຍັງງົບຍັງບໍ່ພຽງບໍ່ພໍເນາະ. ເຮົາກະເລີຍຍັງບໍ່ທັນໄດ້ຕົກລົງເລື່ອງລາຄາວ່າຊັ້ນຊະ ແຕ່ເພິ່ນລະບຸມາແລ້ວພີ່ນ້ອງເອີຍ 25 ລ້ານເດີເນາະ ງົບໃນການເຮັດບ້ານເຮັດເຮືອນຂອງນ້ອງເພິ່ນນະ. ຈັ່ງໃດກະຕິດຕາມນຳກັນອີກເນາະ ຊິມີການລົງມືເຮັດເຮືອນເຮັດຊານມື້ໃດ. ສ່ວນຕີນເສົານີ້ຍັງສັ່ງຢູ່ເດີພີ່ນ້ອງເດີເນາະ ຊິສັ່ງເປັນຕີນເສົາແບບຕໍ່ຫັ້ນແຫຼະພີ່ນ້ອງເອີຍເນາະ ບໍ່ເອົາແບບຕັ້ງ ເອົາຕັ້ງໄວ້ຢ້ານມັນບໍ່ແໜ້ນໜາເນາະ. ແຕ່ວ່າຕາມທີ່ເຮົາເຄີຍເຮັດ ກະເຄີຍເຮັດກັນນີ້ກະເປັນເສົາຕັ້ງຊື່ໆ ແຕ່ວ່າເພື່ອຄວາມແໜ້ນໜາເນາະ ເຮັດແລ້ວກະໄດ້ເຮັດແລ້ວກະຢາກໃຫ້ມັນງາມວ່າຊັ້ນຊະ ເຮົາກະເລີຍຊິໃຫ້ຊ່າງເພິ່ນໂບກເພິ່ນແນວນັ້ນຖ້າວ່າຊັ້ນພີ່ນ້ອງເອີຍເນາະ. ພຸ້ນແຫຼະ ລອບໜ້າສັ່ງທາງພໍ່ບ້ານ ບ້ານສະແລວພຸ້ນແຫຼະພີ່ນ້ອງເອີຍເນາະ ເກົ້າຕົ້ນເນາະ. ກະຄຳວ່າ 25 ລ້ານນີ້ ທັງໃຫ້ຊ່າງເພິ່ນມ້າງເພິ່ນຫຍັງເລີຍ ຈັກວ່າໄດ້ເນາະພີ່ນ້ອງເນາະ. ເຮົາຈັ່ງບໍ່ໄດ້ຫາຄູ່ຫາຄົນມ້າງຫັ້ນນະ ຫາຄູ່ຫາຄົນມ້າງ ເຮົາກໍຕ້ອງໄດ້ຊື້ຂອງຢູ່ຂອງກິນອີກຄືເກົ່າເນາະ. ດຽວຈັ່ງວ່າກັນອີກແລ້ວກັນພີ່ນ້ອງ ແຈ້ງ FC ແຈ້ງຜູ້ໃຫຍ່ໃຈດີຊະກ່ອນເນາະ. ຖ້າວ່າ 25 ລ້ານລວມທັງມ້າງທັງຫຍັງເລີຍນີ້ ກໍຄືຊິໄດ້ຢູ່ຕາມເບິ່ງນະເນາະ. ໃຫ້ຊ່າງເພິ່ນມ້າງເພິ່ນເກັບເພິ່ນກວາດໃຫ້ນັ້ນແຫຼະພີ່ນ້ອງເອີຍ. ຖ້າທັງມ້າງທັງຫຍັງນີ້ກໍຄືຊິໄດ້ຢູ່ເນາະ ເພິ່ນກໍເວົ້າກັນງ່າຍຢູ່ ຊ່າງເພິ່ນກໍໄດ້. ແຕ່ວ່າເຮົາຍັງບໍ່ທັນມີເນາະ ຍັງບໍ່ທັນມີງົບພຽງພໍ ກໍເລີຍບໍ່ກ້າຕໍ່ລອງນຳເພິ່ນເນາະ. ເອົາ ໂອເຄຊະ ພີ່ນ້ອງເອີຍ ຄລິບນີ້ກໍນຳສະເໜີພໍ່ແມ່ພີ່ນ້ອງສ່ຳນີ້ກ່ອນເນາະ ເຈີກັນອີກຄລິບໜ້າແລ້ວກັນ. ຂອບອົກຂອບໃຈ ຂອບພະຄຸນທາງພໍ່ພູແມ່ເຮືອງເດີເນາະ ທາງຊ່ອງຂອງບ່າວຈັນ ພີ່ນ້ອງເອີຍ ສົມທົບຊື້ໄມ້ຊື້ຕອກເນາະ. ກະຂອບພະຄຸນຫຼາຍໆ ຄລິບນີ້ສະບາຍດີເນາະ. ໄປ ທັກເຂົ້າມາຫາອ້າຍແດ່ ເຟສ ດຽວຊິສົ່ງຮູບໃຫ້. ຮະ? ຂຽນພິມເຂົ້າໄປຫັ້ນ ບ່າວຈັນເດີ ພາສາໄທເດີ. ເອົາ ພີ່ນ້ອງ ກໍເຈີກັນໃໝ່ເດີເນາະ ຄລິບໜ້າ. ຄລິບນີ້ສະບາຍດີ.